ເອໂຢ ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງນານິສາຣີວິວ. ຄລິບນີ້ຈະເປັນຄລິບທຳອິດເລີຍທີ່ເຂົາເຮັດວລັອກລົງຢູທູບ, ເຊິ່ງຄລິບນີ້ທຸກຄົນກະໜ້າຈະເຫັນແລ້ວວ່າອິນໂທຣຕົ້ນຄລິບຂອງເຮົາຈະໄປໃສ. ພວກເຮົາກຳລັງຈະໄປທ່ຽວລະຍອງກັບໂຕຕຶງແມ່ນພັດທະຍາ. ໂອເຄ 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 ໂອເຄ. You live in my dream state, relocate my fantasy. I stay in reality. You live in my dream state. ເຊິ່ງວ່າທຣິບນີ້ເຮົາມາ 4 ມື້ 3 ຄືນ, ແຕ່ວ່າເຮົາໜ້າຈະຕັດມື້ທີ 1 ກັບມື້ທີ 4 ອອກ, ເພາະວ່າຂີ່ລົດເບິດມື້ເລີຍ 12 ຊົ່ວໂມງພວກເຈົ້າ, ຕັ້ງແຕ່ວຽງຈັນຈົນໄປເຖິງລະຍອງ. ໂອ້ໂຫ ເພື່ອບໍ່ເປັນການເສຍເວລາ let's go to ມື້ທີ 1 ເລີຍ. ມື້ທີ 1 ເລີ່ມຕົ້ນດ້ວຍການຂີ່ເຮືອໄປເກາະສະເໝັດ, ຖືກຄົນລະ 120 ບາດຕໍ່ຄົນ. ຂີ່ເຮືອທຳມະດາ 30 ນາທີ ໃນທີ່ສຸດກໍຮອດເກາະສະເໝັດແລ້ວ. ຄືກັນເລີຍ. ພໍແຕ່ລົງເຮືອມາກໍຮີບແລ່ນມາຖ່າຍຮູບນຳໄອ້ເຕົ້າຜີເສື້ອສະໝຸດ. ຫຼັງຈາກນັ້ນກໍເໝົາລົດໄປທີ່ຫາດຊາຍແກ້ວເລີຍ. ທຳໄມກັນ? ຫາດຊາຍແກ້ວເຫັນເຂົາເຈົ້າບອກວ່າຊາຍນຸ້ມ ມັນກໍນຸ້ມອີ່ຫຼີເດີ້. ແຕ່ວ່າທຸກຄົນເຫັນເມກຄຶ້ມລອຍມາແຕ່ໄກບໍ່? ເຫັນພະຍາກອນອາກາດບອກວ່າມື້ນີ້ຝົນຈະຕົກ, ແຕ່ໄຄແດ່ໝ່ອງນີ້ຕົກນິດດຽວແລ້ວກໍເຊົາ. ແລະສິ່ງໜຶ່ງທີ່ເຂົາມັກໃນຫາດຊາຍແກ້ວນີ້ກໍຄືມີຄາເຟຕິດລິມທະເລຍາວຢຽດເລີຍ. ເຂົາເຈົ້າຈັດບ່ອນຖ່າຍຮູບໂຄດຫຼາຍ. ແລະມື້ທີ່ເຂົາມາພໍດີມັນບໍ່ແມ່ນວັນພັກ ກໍເລີຍຍັງບໍ່ທັນມີຄົນມາຫຼາຍ, ກໍເລີຍຮູ້ສຶກແບບໂຄດສະຫງົບສຸກ. ເປັນວັດລະຄັບ. ແມ່ນລະຄັບ. ແລະແລ້ວເຮົາກໍຮອດເວລາທີ່ຕ້ອງຂຶ້ນເຮືອ ແລະໄປພັດທະຍາ. ໂຢໂຢ ໃນທີ່ສຸດເຮົາກໍເດີນທາງມາຮອດມື້ທີ 2. ມື້ນີ້ເຮົາອອກລົດຈາກລະຍອງໄປພັດທະຍາ, ເຊິ່ງໄລຍະທາງແຕ່ລະຍອງໄປຫາພັດທະຍາກໍປະມານຊົ່ວໂມງເຄິ່ງຫາ 2 ຊົ່ວໂມງ. ແລ້ວກໍເຈີຄົນເຮັດໜ້າຫງຸດຫງິດໄປໜຶ່ງອັດຕາ, ບັດເຫັນກ້ອງແລ້ວກະຍິ້ມ ເອີ ແລະແລ້ວເຮົາກໍມາຮອດພັດທະຍາຕອນຄ້າຍໆແລງ. ຫຼັງຈາກເຊັກອິນຢູ່ໂຮງແຮມແລ້ວ ແລ້ວກະອອກມາກິນເຂົ້າແລງ. ຢູ່ໃນ ລາວເອີ້ນຂຶ້ນເຮືອເດ້. ເຊິ່ງຕອນທຳອິດເຮົາກະວ່າຈະໄປຄາເຟກາງນ້ຳ, ແຕ່ບັດໂທໄປຫາຮ້ານແລ້ວ ເຂົາເຈົ້າບອກວ່າໃຫ້ຈອງ ກະເລີຍປ່ຽນແຜນໄປອີກບ່ອນໜຶ່ງ ເຊິ່ງເປັນເຮືອຕົກໝຶກກາງທະເລພັດທະຍາ ທີ່ປັງບໍ່ແພ້ກັນເລີຍ. ວ້າວ ຂີ່ເຮືອໄປກັບຄົນລະ 250 ບາດ. ຂີ່ມາປະມານ 30 ວິ ຕົດຍັງບໍ່ເຫີຍຊ້ຳພວກເຈົ້າ, ໂຄດໄກ. ແຕ່ກະໃຫ້ອະໄພໄປ, ເຮືອປັງມາກ. ມີສາມຊັ້ນເລີຍ, ທາງລຸ່ມກໍຈະເປັນຕົກໝຶກຟຣີ ແລະທາງເທິງສຸດກໍຈະເປັນບ່ອນກິນອາຫານ. ປ້າ ນ້ຳຕົກຕາດ. ຫຼັງຈາກກິນເຂົ້າລຽບຮ້ອຍແລ້ວກໍລົງມາຕົກໝຶກ. ສຳລັບໂຕຕົກໝຶກນີ້ຈະລວມຢູ່ໃນ 250 ບາດ ໂຕທີ່ວ່າເຮົາຂີ່ເຮືອມາເລີຍ. ບໍ່ໄດ້ຈັກໂຕເລີຍຈ້າ. ວ້າວ so nice. ຫຼັງຈາກຕົກໝຶກມາຢ່າງເມົາມັນແລ້ວ ໄດ້ບັກຫຼາຍໆໂຕເລີຍ ວູ້ ເຮົາກໍພ້ອມຕຽມກັບໄປໂຮງແຮມນອນພັກຜ່ອນ ເພາະມື້ອື່ນເຮົາຈະກຽມໄປເກາະລ້ານ. ຕອນນີ້ມາຮອດທ່າເຮືອແຫຼມບາລີຮາຍແລ້ວ ກຽມໂຕຂີ່ເຮືອໄປເກາະລ້ານ. ເຮືອທີ່ຈະໄປເກາະລ້ານກໍຄືຈະມີສອງແບບ ກໍຄືເປັນເຮືອທຳມະດາຂີ່ລວມຄົນລະ 30 ບາດ ກັບເຮືອສະປີດໂບດຂີ່ຄົນລະ 150 ບາດ ຖ້າໄປຢ່າງດຽວ, ແຕ່ວ່າຖ້າເໝົາໄປກັບຈະເປັນລຳລະ 2500 ເຊິ່ງພວກເຂົາພາໄປແມ່ນຈະເປັນສະປີດໂບດ ຂີ່ປະມານ 25 ຫາ 30 ນາທີກໍຮອດແລ້ວ. ຕື່ນເຕັ້ນ ຕື່ນເຕັ້ນ. ນ້ຳໂຄດໃສ. ນ້ຳໂຄດໃສ ໂຄດທະເລເລີຍ ແລະ ຫາດທີ່ເຮົາມານັ້ນກໍຄືຫາດຕາແຫວນ. ນ້ຳໂຄດໃສ. ອັນນີ້ແມ່ນເຮືອດຳນ້ຳ ມີຫຍັງວະ ເຮືອທີ່ເຮົາກຳລັງຈະໄປດຳນ້ຳ ຂຶ້ນເຮືອນີ້. ຫຼັງຈາກມາຮອດ ສະຕາຟກໍກຽມອຸປະກອນໃຫ້ ແລ້ວກໍພ້ອມທັງບອກວິທີດຳນ້ຳ. ກໍຈະມີການໝາຍເຂດແດນວ່າບໍ່ໃຫ້ເຮົາອອກໄປນອກເຂດ ແລ້ວເຂົາເຈົ້າກໍຈະໃຫ້ຂະໜົມປັງໄປເກືອນ້ອງປາ. ເສຍດາຍບໍ່ໄດ້ຖ່າຍໃຫ້ເບິ່ງໃນນ້ຳ ເພາະວ່າມັນງາມແຮງ. ເບິ່ງຈາກພໍ່ຂ້ອຍກໍໄດ້ອະ ຫຼືອ້າຍຂ້ອຍ ຫຼືນ້ອງຊາຍຂ້ອຍ. ຕອນທຳອິດສິ່ງທີ່ຄິດໄວ້ແມ່ນຖ້າໄປດຳນ້ຳເບິ່ງປະກາລັງ, ບໍ່ຄິດວ່າມັນຈະຢູ່ຂ້າງຊາຍຝັ່ງຂະໜາດນີ້. ຕັດພາບມາທີ່ນາງຟ້າຂອງພວກເຮົາເນາະ ພ້ອມກັບເປັດ ແລະ ອົງຄະລັກສອງຄົນ. ມານ້ອຍລອຍນ້ຳແລ້ວ ທີ່ຟັນຝ່າອຸປະສັກໃຫ້ແກ່ນາງຟ້າຜູ້ທີ່ລອຍນ້ຳບໍ່ເປັນ. ຄົນທາງຂ້າງຊິເປັນຊິຕາຍລະ. ເພື່ອທີ່ຈະບໍ່ໃຫ້ເຈົ້າຍິງສະໝັກນ້ຳ. ນ້ຳໃສມາກ ນ້ຳໃສມາກ. ແລະແລ້ວກໍຮອດເວລາທີ່ຕ້ອງກັບ ເພາະວ່າເຮົາຍັງຈະຕ້ອງໄດ້ໄປສະຖານທີ່ອື່ນອີກ ນັ້ນກໍຄືສວນນົງນຸດ. ໂຄດບໍ່ຢາກກັບເລີຍ ກຳລັງຫຼິ້ນນ້ຳບັກມ່ວນໆ ແຕ່ກໍບາຍບາຍເກາະລ້ານ. ເຮົາມາຫຼິ້ນນ້ຳ ຫຼິ້ນທະເລ. ປະກາດ ປະກາດ ທ່ານໄດ້ຮອດຈຸດໝາຍປາຍທາງຂອງທ່ານແລ້ວ. ລະຕອນນີ້ເຮົາກໍມາຮອດສວນນົງນຸດແລ້ວ, ບໍ່ຄິດວ່າມັນຈະໃຫຍ່ຂະໜາດນີ້. ຄ່າເຂົ້າຊົມເຂົາລືມ ບໍ່ຮູ້ວ່າເທົ່າໃດກັນແທ້, ແຕ່ວ່າກະໄວ້ວ່າປະມານ 350 ບາດ. ເຂົ້າມາທຳອິດກໍຈະເຫັນສວນແຄັກຕັສແບບນີ້ເລີຍ, ໂຄດໃຫຍ່ ໂຄດເດັ່ນມາກ. Welcome to Cactus Garden. ເປັນຕາຢ້ານອະ ໂຄດສວຍອະຄັບພີ່ນ້ອງ. ລະຍ່າງເຂົ້າມາອີກໜ້ອຍໜຶ່ງກໍຈະເຈີໄອ້ເຕົ້າຊ້າງນ້ອຍ ມາຢືນຮຽງກັນຕ້ອນຮັບຄົນມາທ່ຽວ ຫຼືນ້ອງຫິວກັນແທ້ ເອົາດີໆ. ເອະ ເອະ ເບິດແລ້ວ. ບາຍບາຍ ບາຍບາຍ. ໃນການຊົມສວນນົງນຸດກໍຈະມີໃຫ້ເຮົາເລືອກເອົາວ່າເຮົາຈະຍ່າງ ຫຼືວ່າເຮົາຈະຂີ່ລົດຊົມ. ສ່ວນຫຼາຍຄົນກໍຈະເລືອກຂີ່ລົດ ເພາະວ່າສວນມັນໃຫຍ່ແຮງ. ແລະທຸກຄົນຮູ້ບໍ່ວ່າສວນນົງນຸດນີ້ຕິດທັອບ 10 ສວນທີ່ງາມທີ່ສຸດໃນໂລກ. ແລະໂຊນທຳອິດທີ່ລົດຈອດໃຫ້ແວະນັ້ນກໍຄືໂຊນສວນກະຖາງ ແລະທາງໜ້າສວນເຂົາເຈົ້າແກະສະຫຼັກໜ້າໂຄດເທ່ ເຫັນເຂົາເຈົ້າອ້າປາກເລີຍຢາກໄປຈອຍນຳ ແຕ່ຖ້າມາຍ່າງຕອນກາງຄືນນີ້ຫຼອນຈັດ. ຮູ້ສຶກເຂົາເຈົ້າໂຄດເກັ່ງເລີຍ ເອົາກະຖາງມາຕໍ່ກັນເປັນຮູບເປັນຮ່າງ ເປັນລົດ ເປັນເສົາ ອີ່ຫຍັງກໍມີ. ນີ້ ແລ້ວກໍເລີ່ມເຫັນໄດໂນເສົາຍ່າງຜ່ານມາລະໂຕໜຶ່ງ. ເບິ່ງເດີທຸກຄົນ ຂ້ອຍຍັງບໍ່ໄດ້ເວົ້າຫຍັງ ລາວກໍຮ້າຍຂ້ອຍແລ້ວ. Oh my God, it's a fucking Disney princess. It's the Asian remake. It's the autistic remake. ແມ່ຫັນມາຊິ. ຂົນລຸກ. ປະສົບການຄົນເຫັນງູແລ້ວແລ່ນໜີບໍ່ສົນໃຜ ແລ່ນປະກັນເສີຍ. ລາວຄືເປັນຈັ່ງຊີ້. ນັ້ນແຫຼະ. ແລະໂຊນຕໍ່ໄປກໍຈະເປັນຮູບເຂົາໄດໂນເສົາເວີຍເຮີ້ຍ. ໄກບອກວ່າຂະໜາດຂອງຮູບປັ້ນນີ້ສ່ຳກັບຂະໜາດແທ້ໆຂອງໄດໂນເສົາຍຸກນັ້ນເລີຍ. Holy fucking shit, it's a dinosaur. Jesus Christ, what the fuck? Garden. ອໍ ນີ້ຫວາ. ນີ້. ໂຊນໄດໂນເສົາຖືວ່າເປັນໂຊນທີ່ຕຶງຕາຕຶງໃຈທີ່ສຸດເລີຍ ເພາະວ່າແບບມີໂຄດຫຼາຍໂຕ ແລ້ວກະມີຊາວເອຟເຟັກສຽງແບບ ບໍ່ແມ່ນລະ ເປັນຊາວເອຟເຟັກແບບສຽງຄຳລາມ ຄືຟີລອາລົມເຮົາຢູ່ປ່າ ແບບຢູ່ນຳໄດໂນເສົາຊີ້ນະ. Blue, blue, blue. Blue, blue. ຍັງຈຳກັນໄດ້. ຄວາມວ່າສວນໃຫຍ່ແຮງ ຖ່າຍກໍບໍ່ເບິດ ແຖມຍັງເລາະບໍ່ເບິດອີກ ແລ້ວກໍຮອດເວລາທີ່ຕ້ອງກັບແລ້ວ. ແລະ ຫຼັງຈາກນັ້ນມີຫວາທີ່ເຮົາຈະນອນໂຮງແຮມຢູ່ຊື່ໆ ແຖມເປັນມື້ສຸດທ້າຍທີ່ຈະໄດ້ຢູ່ພັດທະຍາ ມື້ອື່ນກໍກັບລະ ເຮົາກໍເລີຍອອກມາກິນບຸບເຟຊີຟູດ. ຖ່າຍໄກແທ້ ບໍ່ເຫັນໜ້າແອມອອກບໍ່ນີ້. ແລະ ສິ່ງສຸດທ້າຍທີ່ເຮົາມາເຮັດໃນມື້ນີ້ ນັ້ນກໍຄືຍ່າງແຄມທະເລກາງຄືນ. ຮູ້ສຶກສະບາຍແຮງ ໄດ້ຍິນສຽງຄື້ນທີ່ຊັດເຂົ້າມາໃນຝັ່ງ. ເຫັນມີຫຼາຍຄົນມານັ່ງປິກນິກກັນ ແລະ ບາດເຂົາມາຍ່າງກໍຮູ້ສຶກເລີຍວ່າມັນໂຄດຈະຊິວ ແລະ ກໍຮູ້ສຶກຄຸ້ມຄ່າຫຼາຍກັບທຣິບນີ້. ແລະ ມາຮອດຕອນນີ້ກໍຈົບທຣິບຂອງເຮົາແລ້ວ. ຫວັງວ່າທຸກຄົນຈະມັກຄລິບນີ້ນະ. ບາຍບາຍ.